ຄະນະຈັດຕັ້ງແຂວງຈຳປາສັກເຊື່ອມຊຶມ ແລະ ຜັນຂະຫຍາຍມະຕິຂອງກອງປະຊຸມໃຫຍ່ອົງຄະນະພັກແຂວງຈຳປາສັກສະໄໝທີ 9. ວັນທີ 20 ກຸມພານີ້, ຄະນະຈັດຕັ້ງແຂວງໄດ້ຈັດຕັ້ງກອງປະຊຸມເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຜູ້ແທນອົງຄະນະພັກແຂວງສະໄໝທີ 9. ກອງປະຊຸມໄດ້ຈັດຂຶ້ນຢູ່ຫ້ອງປະຊຸມ 104 ຫ້ອງວ່າການແຂວງ ໂດຍການເປັນປະທານຂອງທ່ານ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີການນຳ, ມີສະມາຊິກພັກ ແລະ ພະນັກງານລັດຖະກອນພາຍໃນຄະນະຈັດຕັ້ງແຂວງເຂົ້າຮ່ວມ. ເຊິ່ງໃນກອງປະຊຸມ ທ່ານ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານບົດຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງ ແລະ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ກໍຄືປີ 2021 ຫາປີ 2025 ໂດຍຍົກໃຫ້ເຫັນຜົນສຳເລັດທີ່ສຳຄັນ ແລະ ຜົນງານທີ່ພົ້ນເດັ່ນໃນແຕ່ລະດ້ານ. ພ້ອມນີ້ຍັງໄດ້ຜ່ານທິດທາງໃນຕໍ່ໜ້າ ແລະ ວຽກງານຈຸດສຸມໃນ 5 ປີ ທີ່ໄດ້ກຳນົດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ, ຜ່ານທິດທາງແຜນການພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ກໍຄືປີ 2026 ຫາປີ 2030, ຜ່ານຄຳສັ່ງເລກທີ 01/ຄຈພຂ ຈສ ລົງວັນທີ 3 ພະຈິກ ປີ 2025 ວ່າດ້ວຍການຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຜູ້ແທນອົງຄະນະພັກແຂວງຈຳປາສັກຄັ້ງທີ 9. ກອງປະຊຸມຄັ້ງນີ້ຍັງໄດ້ຜ່ານດຳລັດເລກທີ 461/ລບ ວ່າດ້ວຍມາດຕະຖານຕຳແໜ່ງບໍລິຫານຂອງລັດຖະກອນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທັງນີ້ກໍເພື່ອເຮັດໃຫ້ການນຳຫຼັກແຫຼ່ງ, ສະມາຊິກພັກ ແລະ ພະນັກງານລັດຖະກອນພາຍໃນຄະນະຈັດຕັ້ງແຂວງ ໃຫ້ມີຄວາມຮັບຮູ້ເຂົ້າໃຈ ແລະ ນຳໄປຈັດຕັ້ງປະຕິບັດເຂົ້າໃນວຽກງານທີ່ຕົນຮັບຜິດຊອບ ໃຫ້ມີຜົນສຳເລັດໃໝ່ທີ່ໃຫຍ່ຫຼວງກວ່າເກົ່າ.